ຂົ້າລາຍການເລີຍເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ທີ່ຟັງພາສາລາວເຂົ້າໃຈໄດ້ ສະບາຍດີສຳລານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Good morning. Bonjour. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປົກເກດເກສາ, ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ສະບາຍດີສົມຊາຍ ສະບາຍດີລິດເນາະ, ສະບາຍດີສຳລານ ສະບາຍດີທຸກທ່ານເດີ. ແມ່ນ ຖ້າຄົນລາວເຮົາຄິດເຫັນສິ່ງທີ່ຄວນຄິດ, ຊາດເຮົານີ້ມັນສຳຄັນເດ້. ປະເທດແຕ່ລະປະເທດກໍສຳຄັນຂອງໃຜຂອງມັນ, ແຕ່ລາວເຮົານີ້ກໍສຳຄັນສ່ຳປະເທດລາວ. ຖ້າປະເທດລາວເຮົາຢູ່ບໍ່ດີກິນບໍ່ດີ, ມີຕັ້ງແຕ່ໂຈນແຕ່ມານ ຕັ້ງແຕ່ຜະເດັດການ, ຄົນລາວກໍຢູ່ບໍ່ດີກິນບໍ່ດີ, ເຮົາເອງກໍຢູ່ບໍ່ດີກິນບໍ່ດີ. ເພາະວ່າບໍ່ມີຄວາມສະຫງົບສຸກໃນຈິດໃນໃຈເນາະ. ເຖິງຈະທຳທ່າສະຫງົບສຸກສະບາຍ ມັນກໍບໍ່ສະບາຍ. ເພາະວ່າເຫັນພໍ່ເຫັນແມ່ ເຫັນພີ່ເຫັນນ້ອງໂຕເອງລຳບາກກາກກຳ ເຮົາກໍເປັນທຸກ ຖືວ່າບໍ່ຫວິດ. ຂ້າພະເຈົ້າເຄີຍຫຼັບຕາຂ້າງໜຶ່ງພີ່ນ້ອງ, ຫຼັບຕາຂ້າງຫຼັງ ບໍ່ຢາກເຫັນເລີຍ, ກາຍມາແລ້ວ ໜີມາແລ້ວ ແຕ່ກໍບໍ່ລອດພົ້ນ, ລືມບໍ່ໄດ້. ລືມບໍ່ໄດ້ ຖິ້ມບໍ່ເປັນກັບບ້ານເກີດເມືອງນອນ, ເພາະມັນເປັນເຊື້ອຊາດເຜົ່າພັນທີ່ເຮົາເກີດຂຶ້ນມາ. ສະບາຍດີເກີມ, ເກີດຂຶ້ນມາແລ້ວເຮົາກໍຢາກເຫັນບ້ານເຮົາຢູ່ເຢັນເປັນສຸກ. ບໍ່ມີຜູ້ໃດດອກບໍ່ປາດຖະໜາຢາກເຫັນພີ່ເຫັນນ້ອງໃນປະເທດຢູ່ເຢັນເປັນສຸກ ພີ່ນ້ອງ. ຕົກໄກໄປໜ້າແລ້ວກໍຕາມ ແຕ່ຍັງຫ່ວງໃຍຢູ່ສະເໝີ. ອັນນີ້ແຫຼະມັນຕັດບໍ່ຂາດດອກ. ດັ່ງນັ້ນ ຂ້າພະເຈົ້າຈຶ່ງຈຳເປັນຕ້ອງໄດ້ອອກມາອອກປາກອອກສຽງ ເພື່ອເປັນປາກກະບອກສຽງໃຫ້ລູກໃຫ້ຫຼານ ເພື່ອອະທິບາຍຄວາມເປັນຈິງ. ຄົນລາວໃນປະເທດຖືກປິດບັງມາ 50 ປີ ພີ່ນ້ອງ. ຜູ້ສະຫຼາດກໍພໍໄດ້ເຫັນ ພໍໄດ້ຮູ້ແດ່, ຜູ້ໄດ້ອອກມາຕ່າງປະເທດກໍໄດ້ເຫັນ. ຂ້າພະເຈົ້າກໍເຫັນຄົນລາວຫຼາຍຄົນ ເຂົາເຈົ້າອອກມາຕ່າງປະເທດ ເຂົາເຈົ້າກໍຕື່ນຕາຕື່ນໃຈເນາະ. ເຫັນປະເທດອື່ນ ເຫັນປະເທດເຂົາມີຢູ່ມີກິນ, ເຫັນປະເທດເຂົາສະດວກສະບາຍ, ເຂົາເຈົ້າກໍຕື່ນຕາຕື່ນໃຈ ພີ່ນ້ອງ. ເຫັນບໍ່ລະ? ຜູ້ມາເຄີຍມາຢູ່ພີ້ແລ້ວກໍມີ ແລະ ກັບຄືນມາຢາມກໍມີ. ເຄີຍມາຢູ່ ເຄີຍມາຢາມພີ່ຢາມນ້ອງ ກໍເຫັນຄວາມເປັນຈິງຢູ່ໃນຕ່າງປະເທດ, ເຫັນເຂົາສະຫງົບສຸກ, ເຫັນເຂົາຢູ່ດີສະບາຍ, ເຫັນເຂົາຕະຫຼອດປອດໄພນີ້. ແຕ່ກັບຄືນໄປເຫັນບ້ານເກີດເມືອງນອນຕົວເອງແລ້ວ, ລູກຫຼານຕ້ອງດີ້ນລົນໄປທຳມາຫາກິນ, ລູກຫຼານຕ້ອງດີ້ນລົນໄປທຳງານທີ່ປະເທດໄທ, ໄປຍາດວຽກຍາດງານຄົນໄທ. ຖືກວ່າຖືກຄົນດີກໍໂອເຄ, ຖ້າຖືກຄົນບໍ່ດີກໍມີບັນຫາ. ເຫັນບໍ່ລະ? ຄືກັນກັບອັນເດັກນ້ອຍສີ່ຄົນນັ້ນແຫຼະ, ໄປເຮັດວຽກນຳກັນສີ່ຄົນ, ນາຍຈ້າງບໍ່ດີ ຈັບປືນຂຶ້ນມາຍິງຂູ່ຢູ່ພໍປານນັ້ນ, ເຂົາຢ້ານເຂົາກໍປົບໜີ, ລັກໜີ ເຂົາກໍໄລ່ຍິງ. ຈັກຕາຍຈັກຍັງ ຜູ້ໜຶ່ງຫາບໍ່ເຫັນ, ເຫັນບໍ່? ອັນນີ້ກໍເປັນຂ່າວເສົ້າໃຈເດ້, ໄດ້ຍິນຂ່າວແບບນີ້ເສົ້າໃຈເດ້. ແຕ່ປານນັ້ນນາຍຈ້າງກໍບໍ່ໄດ້ຖືກເຈົ້າໜ້າທີ່ຕຳຫຼວດໄປອີ່ຫຍັງ, ເຫັນບໍ່ລະ? ເພາະວ່າຄົນລາວໜີແລ້ວເດ້, ປົບແລ້ວເດ້, ເຈົ້າຂອງຄະດີປົບແລ້ວເດ້, ໃຜຊິໄປຟ້ອງ, ໃຜຊິໄປຈັບ, ໃຜຊິຫາເລື່ອງ, ເຫັນບໍ່ລະ? ເພາະວ່າໜີໄປແລ້ວເດ້. ເພື່ອຊິໄປຮອດເມືອງລາວກໍລັດປ່າລັດດົງໄປຕິ, ຢ້ານແຮງນະ, ລອດລົ້ມລອດຕາຍ. ຂ້າພະເຈົ້າເຄີຍຖືກມາແລ້ວ, ຖືກໄລ່ຍິງນັ້ນນະ, ບໍ່ໄດ້ເຮັດຫຍັງແຕ່ຖືກໄລ່ຍິງ. ຂ້າພະເຈົ້າເຄີຍເລົ່າເທື່ອໜຶ່ງແລ້ວເນາະພີ່ນ້ອງ. ເຈົ້າ ຂອບໃຈຫຼາຍໆເດີ. ບໍ່ແມ່ນສຸລິຍານີ້ໃດ໋, ສຸລິຍາຢູ່ຝຣັ່ງຫັ້ນຕ່າງຫາກເດີ, ໄປເອົາເມຍຫວຽດນາມມານະ. ອັນສຸລິຍາພາເພີນນີ້ຕ່າງຫາກເດີ ທ່ານພົມມາເດີ, ຄົນລະຄົນ. ສຸລິຍານີ້ ສຸລິຍາຢູ່ຝຣັ່ງເສດ. ໝໍນີ້ບໍ່ໄດ້ແມ່ນເສບດົນຕີ, ໝໍນີ້ບໍ່ໄດ້ແມ່ນເປັນພິລະປິນດອກ. ບໍ່ໄດ້ແມ່ນ ຄົນລະເລື່ອງເນາະ. ຄົນລະສຸລິຍາເດີ ທ່ານພົມມາເດີ. ອັນນີ້ສຸລິຍາ ສຸຂຽນດ້ວຍ SU ເນາະ. ດັ່ງນັ້ນພີ່ນ້ອງ ຄົນລາວເຮົານີ້ ຂ້າພະເຈົ້າເຄີຍຖືກຄັ້ງໜຶ່ງ ຊິເວົ້າໃຫ້ຟັງ. ຢູ່ໃນໃສກໍມີຄົນບໍ່ດີກໍມີເນາະ. ຂ້າພະເຈົ້າຢູ່ສູນບ້ານນາໂພ ໄປສົ່ງນ້ອງຊາຍຊິໄປສູນອຸບົນ. ຄັນອອກທາງໜ້າ ອສ ກໍຊິຫາເລື່ອງໃຫ້ ຊິຈັບ. ຂ້າພະເຈົ້າກໍເລີຍອອກທາງຫຼັງ ໄປສົ່ງໄປທາງຫຼັງ ບໍ່ມີໜັງສື ໄປລັກໄປສົ່ງວ່າຊັ້ນ. ພາກັນອອກນອກສູນ ກໍບໍ່ໄດ້ເປັນຫຍັງດອກ. ອອກໄປແລ້ວ ໄປແລ້ວນ້ຳມັນຖ້ວມ ພີ່ນ້ອງ. ຂ້າພະເຈົ້າຊິເລົ່າໜ້ອຍໜຶ່ງເດີ ນ້ຳມັນຖ້ວມ ນ້ຳມັນຖ້ວມບ້ານນາໂພນາມົນ ຖ້ວມຈົນວ່າບໍ່ມີບ່ອນນັ້ນ. ທົ່ງນາບໍ່ໄດ້ຖ້ວມ ແຕ່ຫ້ວຍຮ່ອງມັນຖ້ວມ. ຕັ້ງແຕ່ຫ້ວຍໄປຫາຄ້າຍພະຍອດ ຫາຄ້າຍທະຫານອາເມລິກາ ທາງໄປນະຄອນພະນົມ ມັນຖ້ວມເບິດ. ຂ້າພະເຈົ້າຫຼົງທາງ ໄປແລ້ວລັດຕາມນ້ຳຕາມຫຍັງໄປ ແລ້ວມັນຖ້ວມໄປເບິດເດ້ເນາະ ຫຼົງທາງ. ເລີຍຍ່າງໄປຖາມພໍ່ຕູ້ນັ້ນ ທາງມັນຢູ່ໄກປານໃດພໍ່ຕູ້ ວ່າຊັ້ນ. ບໍ່ໄດ້ເວົ້າຫຼາຍຄວາມ ພໍ່ຕູ້ນັ້ນລາກປືນລູກຊອງໄລ່ເລີຍນະ. ໄລ່ກະປົບແລ້ວສອງອ້າຍນ້ອງນີ້ນະ ແລ່ນເຂົ້າປ່າເຂົ້າດົງ ແລ່ນລົງຫ້ວຍ ລອຍເບິດຄືນ ລອຍນ້ຳເບິດຄືນນັ້ນ ພຽງຄໍນ້ຳນະ ລອຍໄປຈັບງ່າໄມ້ໄປ ໄປຖືກຮັງຕໍ່ ແຕກວືໂລດ ມຸດນ້ຳ ບອກນ້ອງມຸດນ້ຳ ປຽກເບິດ. ໄປຕັ້ງແຕ່ 6 ໂມງແລງຈົນວ່າທ່ຽງຄືນຍັງບໍ່ອອກວິດ ໜອງນ້ຳມັນຖ້ວມ ມັນຖ້ວມໄປເບິດແຖວນັ້ນນະ ນ້ຳຖ້ວມປ່ານະ. ບໍ່ເຄີຍເຫັນວ່າມັນຖ້ວມກວ້າງໄກກະດັກກະເດຍ. ລັດໄປລະໄປຮອດທາງບາດນີ້ ຊິເດີນທາງໄປ ອອກໄປຫາທາງລົດ ບໍ່ຮູ້ຈັກ ຫຼົງທີບ ຟັງແຕ່ສຽງລົດມັນຢູ່ເບື້ອງໃດ. ອອກໄປຮອດທາງໃຫຍ່ ພໍດີບ່າຍໂມງໜຶ່ງຕອນເຊົ້າ ມັນປຽກເບິດ ຕົນໂຕນີ້ໜາວສັ່ນດິກໆຢູ່ແຫຼະ. ອີ່ຕົນນ້ອງຊາຍກໍເລີຍ ນ້ອງຊາຍດຽວນີ້ຢູ່ຝຣັ່ງເສດດຽວນີ້ນະ ແລ້ວກໍໄປເອົາໃບຕອງກຸງຫັ້ນນະ ໃບຕອງກຸງໃບບັກໃຫຍ່ນະ ມາປົກລາວໃຫ້ລາວນອນ ປູໃຫ້ລາວນອນ. ເຈົ້າຂອງນີ້ນັ່ງເຝົ້າເບິດຄືນ. ແຈ້ງມາກໍຍ່າງອອກມາລັດລົດເມ ລັດລົດສອງແຖວເຂົ້າໄປຕະຫຼາດຍາມເຊົ້າ ຂວັກວັບໆ ເຂົາກໍຈອດເອົາໄດ໋ລະ. ຂຶ້ນໄປເທິງລົດ ເຂົາແນມເບິ່ງ ໂສ້ງເສື້ອປຽກ ປ່າບາງຫຍ້າກໍປຽກ ເຂົາກໍບໍ່ເວົ້າຫຍັງ ເຂົານັ່ງເບິ່ງ ເຂົາກໍບໍ່ຖາມວ່າມາແຕ່ໃສ. ໄປຮອດຕະຫຼາດລົງປັບ ແທ້ເຂົາລາຍງານຕຳຫຼວດແລ້ວ ເຂົາໂທໄປລາຍງານຕຳຫຼວດ ຫຼືວ່າແນວໃດ. ລົງຕະຫຼາດປຶບ ຕຳຫຼວດກໍໄລ່ໂລດ ພີ່ນ້ອງ ໄລ່ຂ້າພະເຈົ້ານະ. ຂ້າພະເຈົ້າກໍແລ່ນເຂົ້າບ່ອນຄົນຫຼາຍໆແຫຼະ ກັບນ້ອງຊາຍນະ ແລ່ນແລ້ວກໍລັດອອກທາງຫຼັງ ຂຶ້ນສາມລໍ້ໄປເຮືອນພີ່ນ້ອງ ແລ້ວໄປສົ່ງຮອດອຸບົນ ພີ່ນ້ອງ ໄປຮອດອຸບົນ ໄປຮອດສູນອຸບົນ. ຂ້າພະເຈົ້າກັບມາກໍບໍ່ເປັນຫຍັງ ປອດໄພ. ໂອ້ ອັນນີ້ແມ່ນຖືກໄລ່ຍິງເນາະ. ກະຄົນໜີຕາຍນີ້ບໍ່ຮູ້ຈັກຢ້ານຫຍັງດອກ ນ້ຳກະໂຕນແມ່ນຫຍັງກໍໄປເບິດແຫຼະ ໜີຕາຍວ່າຊັ້ນໄປ ຖືກໄລ່ຍິງ. ບັດກັບມາເດ້ ບັດຂ້າພະເຈົ້າເມືອເດ້ ຊິໄປຈັດການເທົ່ານັ້ນເດ້ 92 ກັບໄປ ໄປຖາມລາວຕາຍແລ້ວວ່າຊັ້ນ. ລາວຕາຍແລ້ວກໍແລ້ວໄປ ກໍແລ້ວໄປ ບໍ່ໄດ້ສ້າງກຳສ້າງເວນກັນເນາະ. ຄິດວ່າຊິແກ້ແຄ້ນລາວເດ້ ຕອນນັ້ນອາຍຸ 40 ປາຍ ບໍ່ໄດ້ຢ້ານແມ່ຫຍັງເດ້ ຊິໄປແກ້ແຄ້ນລາວ ລາວໄລ່ຍິງເດ້. ດຽວໄປຖາມວ່າລາວຕາຍແລ້ວກໍແລ້ວໄປ ກໍໃຈເຢັນລົງເນາະ. ອັນນີ້ແຫຼະ ມັນກໍເກີດຂຶ້ນກັບທຸກຄົນທີ່ເຮົາບໍ່ຄາດຄິດ ເພາະໃນປະເທດທີ່ວ່າມັນເປັນແບບນັ້ນ ອັນຕະລາຍໄດ໋ພີ່ນ້ອງເນາະ. ກໍເປັນຕາສົງສານລູກຫຼານຄົນລາວເຮົາເນາະ. ຂໍໃຫ້ຕະຫຼອດປອດໄພແຫຼະເນາະ. ຂໍໃຫ້ມີສິ່ງຄຸ້ມຄອງ ຍິງກໍບໍ່ຖືກເນາະ. ບາດເຈັບກໍບໍ່ໃຫ້ຕາຍຊະ. ໃຫ້ລອດມາເດີພີ່ນ້ອງເດີ. ກໍຂໍໃຫ້ພີ່ນ້ອງຄົນໄທຊ່ອຍ ພີ່ນ້ອງຄົນໄທທີ່ຄົນດີກໍມີ ເພິ່ນກໍຊິຊ່ອຍ. ເພິ່ນກໍຖາມຫາ ເພິ່ນກໍບອກໃຫ້ໄປລາຍງານຕຳຫຼວດເນາະ ລາຍງານເຈົ້າໜ້າທີ່ບ້ານເມືອງເຂົາ. ຫຼາຍຄົນກໍຂຽນຄອມເມັນຢູ່ທາງຫຼັງບ້ານກໍໃຫ້ຊ່ອຍເນາະ. ເອົາ ມື້ນີ້ປະເດັນຂອງພວກເຮົາແມ່ນລັດທິອຸບາດຄອງເມືອງ. ຄັນລັດທິອຸບາດຄອມມິວນິດລາວແດງສໍ້ໂກງກິນບ້ານກິນເມືອງນີ້ນະ ຈົນບ້ານເມືອງຍາກຈົນນີ້ນະ ແລ້ວມັນຍັງມີຄົນທີ່ວ່າໄປພ້ອມເຂົາ ຍັງມີຄົນຂັດຂວາງຂະບວນການປະຊາທິປະໄຕ. ໂອ້ ຂໍໂທດເດີ ລຸງທຳເປັນຫຍັງລາວປ່ຽນໃຈຕະຫຼອດຢູ່ ຢູເຄຣນສັບສົນບໍເນາະ? ແລ້ວຈັ່ງຊິອະທິບາຍເດີເລື່ອງນີ້ເດີ. ມັນເປັນເທັກນິກທາງການເມືອງເຂົາເນາະ. ເປັນເທັກນິກຫຼີກລ່ຽງສົງຄາມນິວເຄລຍເດີ. ດຽວຈະເວົ້າສູ່ ຖ້າມີເວລາກໍຈະອະທິບາຍສູ່ຟັງວ່າເປັນຫຍັງຈະເປັນຈັ່ງຊັ້ນ. ເຮົາກໍພໍເຂົ້າໃຈໄດ້ເນາະ ເພາະວ່າເຂົາບໍ່ຢາກໄປເກີດສົງຄາມນິວເຄລຍ. 1992 ຂ້ອຍແຕ່ງງານພໍດີ ແມ່ນ ນັ້ນແຫຼະ 92 ລຸງກັບໄປເດ້ ກັບໄປເບິ່ງຖຽງນາໂຕນັ້ນ ໄປຖາມຊາວບ້ານແຖວນັ້ນ ຖາມວ່າລາວຕາຍແລ້ວ. ຂີ່ລົດໄປເອງໂລດໃດ ວ່າຊິໄປຖາມລາວເປັນຫຍັງຈັ່ງໄລ່ຍິງຂ້ອຍຫັ້ນນະ. ເລີຍບໍ່ໄດ້ຖາມ ລາວຕາຍກ່ອນ. ຂອບໃຈຫຼາຍໆ ພີ່ນ້ອງທີ່ຮັບຟັງຮັບຊົມເນາະ. ແມ່ນເທັກນິກການເມືອງເຂົາ ເພື່ອຢາກຫຼີກລ່ຽງ ຢາກໃຫ້ມັນຍຸຕິຫັ້ນແຫຼະ. ເງິນຍາກຫຼາຍລູກ ແມ່ນແລ້ວ ແມ່ນ ຫາເງິນຍາກຫຼາຍ ແມ່ນ ອັນນີ້ແມ່ນຍາກທີ່ສຸດໃນເວລານີ້ ລຳບາກທີ່ສຸດ ເພາະໂລກມັນກຳລັງປັ່ນປ່ວນ ໂລກກຳລັງວຸ່ນວາຍດຽວນີ້ນະ. ດຽວນີ້ເປັນຫຍັງຈັ່ງເປັນຈັ່ງຊັ້ນ ລາວແດງ ລາວແດງເບື້ອງຕົ້ນນັ້ນ ຄືອັນລຸງເວົ້າແລ້ວ ເຂົ້າມານະ ບໍ່ກິນ ບໍ່ລັກ ບໍ່ໂລບ ມັນເວົ້າຫັ້ນນະ. ບໍ່ສໍ້ລາດບັງຫຼວງ ເປັນຄົນຊື່ສັດ. ແຕ່ບັດມາເຫັນຄວາມຈິງແລ້ວ ລົດກໍຢາກໄດ້ ເຮືອນກໍຢາກໄດ້ ໂທລະທັດກໍຢາກໄດ້ ໂທລະສັບກໍຢາກໄດ້ ອີ່ຫຍັງກໍຢາກໄດ້ເບິດ. ດຽວນີ້ລາວແດງນັ້ນນະ ກ່າວຮ້າຍປ້າຍສີໝູ່ນີ້ເກັ່ງ ໃສ່ຮ້າຍປ້າຍສີໝູ່ນີ້ເກັ່ງ ແຕ່ດຽວນີ້ເພິ່ນຢາກໄດ້ເບິດທຸກແນວ. ລະຫວ່າງປີ 1990 ພວກລາວແດງນີ້ຍັງຍາກຈົນຢູ່ ຍັງຍາກຈົນຢູ່ໃດ໋ 90 ນີ້ນະ 89 90 ມັນເຫັນພວກລາວນອກນີ້ມີລົດມີລາງ ມີເຮືອນມີຊານ ກັບໄປຢາມເມືອງລາວ ໄປເຮັດບຸນເຮັດທານອວດອ້າງເຂົາ. ພວກນັ້ນກໍຢາກທ້າທາຍໃສ່ວ່າເຂົາຢູ່ປະເທດເຂົາກໍຮັ່ງມີຄືກັນ. ດັ່ງນັ້ນພວກລັດຖະບານຂອງລາວແດງມັນບອກວ່າ ຜູ້ໃດຫາໄດ້ໃຫ້ຫາກິນໃຫ້ກຸ້ມຕົນເອງ ໃຫ້ກຸ້ມຕົນເອງ. ຄັນນີ້ມັນປະກາດໃຫ້ຫາກຸ້ມຕົນເອງນັ້ນນະ ສະບາຍດີພະສຸກ ພວກພັກລັດ ພວກຜູ້ເລັກຜູ້ນ້ອຍນີ້ກໍຕ້ອງ ຜູ້ໃດເຮັດແນວໃດໄດ້ກໍເອົາ. ຂ້າພະເຈົ້າຖາມພະນັກງານຄົນໜຶ່ງ ພະນັກງານຊັ້ນສູງເຕີບໃດ໋ ລະດັບຊັ້ນກາງ ໝໍນີ້ບໍ່ໂສບໍ່ສົນ ໝໍນີ້ນະ ມີແຕ່ຢາກເຮັດຕາມພັກຕາມລັດ ຢາກເຮັດຕາມຄະນະປະຕິວັດ ແຕ່ຄົນອື່ນເຂົາບໍ່ເຮັດເດ້ລະ. ຄົນອື່ນນີ້ມີໂອກາດທີ່ກິນ ຈັກໜ້ອຍຊິບໍ່ໄດ້ກິນ ຈັກໜ້ອຍເຂົາປົດອຳນາດແລ້ວຊິບໍ່ໄດ້ກິນ. ຜູ້ໜຶ່ງເຮັດ ຜູ້ສອງເຮັດ ຜູ້ສາມເຮັດ ຜູ້ໃດກໍໄດ້. ເຫັນຜູ້ນີ້ໄດ້ ຜູ້ນັ້ນກໍຢາກໄດ້. ເຫັນໝໍນີ້ໄດ້ ເມຍໝໍນັ້ນກໍເວົ້າວ່າ ເບິ່ງແມ ອ້າຍນັ້ນນະ ລາວເຮັດຢູ່ກະຊວງນັ້ນນະ ເບິ່ງດູ ລາວເອົາຂອງເອົາຫຍັງມາ ລາວເບິ່ງດູ ລາວເອົາເງິນເອົາຄຳມາໃຫ້ເມຍລາວ. ສະບາຍດີແກ້ວ ສະບາຍດີລິງນ້ອຍ. ມີໄຟຕອນນີ້ກໍເອົາ ແມ່ນຫຍັງ ມີໄຟຕອນນີ້ກໍເອົາ ຂຽນໃຫ້ມັນແຈ້ງເດ້ ກໍເວົ້າບໍ່ເຂົ້າໃຈເດ້ ຂຽນແບບນັ້ນເດ້. ສະບາຍດີຍາລຸງໂພ. ບາດນີ້ພີ່ນ້ອງ ເມຍຜູ້ນີ້ເວົ້າແບບນັ້ນ ເອົ້າ ຜູ້ນັ້ນກໍເອົາ ຜູ້ນີ້ກໍເຮັດ ເບິດທຸກຄົນເປັນນຳກັນເບິດດຽວນີ້ນະ. ພວກລາວແດງນີ້ເປັນນຳກັນເບິດລຸງໂພ ກິນນຳກັນເບິດ ສໍ້ລາດບັງຫຼວງນຳກັນເບິດ ຈົນຈັບໃຜກໍບໍ່ກ້າຈັບ. ຊິຈັບທອງລຸນ ຜູ້ອື່ນກໍເຮັດ ທອງລຸນຊິຈັບໝູ່ ເວົ້າໃຫ້ໝູ່ ນົກເຄົ້າທ້ວງຕາແມວ ແມວທ້ວງຕານົກເຄົ້າແຫຼະ. ເຮັດຄືກັນເບິດ ຊົ່ວນຳກັນເບິດ ສໍ້ໂກງນຳກັນເບິດ ເບິດລັດຖະບານອັນນີ້ ເບິດໂຈນພວກນີ້ມັນເປັນໂຈນກັນເບິດ. ຂາຍສຳປະທານ ຂາຍຊັບພະຍາກອນ ຈົນໝົດຈົນສ້ຽງ ເຫັນແກ່ໂຕ ຖະໜົນຫົນທາງບໍ່ເຮັດບໍ່ສ້າງ ຫາຂໍທານທົ່ວໂລກ ອຸ້ມຂັນຫາຂໍທານທົ່ວໂລກ ພີ່ນ້ອງ ໄປບ່ອນໃດກໍຂໍອ້າປາກເຂົາຈົນໜ່າຍ. ໂຈນຈັບໂຈນມັນເປັນໄປບໍ່ໄດ້. ຈອນເພິ່ນວ່າ ເວົ້າສິ່ງຮ້າຍປ້າຍສີໃຫ້ເຂົາ ສິ່ງນັ້ນກໍຕົກຫາໂຕເອງ 10 20 ເທົ່າ. ແມ່ນຈອນ ເພິ່ນກ່າວຫາອັນລັດຖະບານພະຈັກລາວສະໄໝກ່ອນຫັ້ນນະ ມັນກ່າວຫາວ່າເຂົາສໍ້ລາດບັງຫຼວງ ມັນກ່າວຫາວ່າເຂົາບໍ່ດີ. ດຽວນີ້ນະມັນ ໂອ້ຍ ຂຶ້ນ.